ກິນໄປວັດພີ່ນ້ອງ ອ່ອມອີ່ຫຼອກ ລວກດອກກະຈຽວ ໝານຄືເກົ່າ. ມື້ນີ້ເອົາໄປວັດ ຢູ່ສວນຕາມເຄີຍ ພີ່ນ້ອງເອີຍ ຍັງຢູ່ຟາມຄືເກົ່າ. ສະບາຍດີພີ່ນ້ອງ ມາເດີ ເມນູແລກຂອງເຮົາ ມື້ນີ້ເຮົາຊິເຮັດດອກກະຈຽວ ຫາແຕ່ໄປເກັບມາເດີພີ່ນ້ອງ ຍ່າງ 10 ກິໂລ ເຫັນຢູ່ຈຸ້ມໜຶ່ງ. ດອກກະຈຽວບໍ່ຄ່ອຍອອກປານໃດພີ່ນ້ອງ. ມື້ນີ້ເຮົາຊິມາເຮັດລວກດອກກະຈຽວ ແລ້ວກະອ່ອມອີ່ຫຼອກໃສ່ຊີ້ນໝູໄປວັດເດີພີ່ນ້ອງ ໄປວັດນຳກັນເດີມື້ນີ້. ເມນູແລກເຮົາ ດອກຫວ່ານເດີພີ່ນ້ອງ ຄັນດອກກະຈຽວ ດອກກະຈຽວ ອັນນີ້ຊິເປັນດອກກະຈຽວເດີພີ່ນ້ອງເດີ. ອັນນີ້ເພິ່ນຊິຮ້ອງດອກຫວ່ານແດງ. ດອກກະຈຽວຊ່ວງນີ້ມັນຫ້ວຍແລ້ວພີ່ນ້ອງ ບໍ່ຄ່ອຍມີ ແຕ່ດອກຫວ່ານແດງແລ້ວແຕ່ຜູ້ມັກເດີ ແຕ່ກະແຊບຫອມ ລົດຊາດຄ້າຍໆກັນກັບອັນ ພີ່ນ້ອງ ງາມໆ ງາມຄັກເນາະ ນີ້ນະ ງາມໆ ພີ່ນ້ອງເອີຍ. ພວມຊິປົ່ງ ໄປຈີບໄປຂຸດເອົາ ເຂົາເອີ້ນວ່າ ລົດຊາດຄ້າຍໆກັນກັບອັນ ໜໍ່ຂ່າເດີພີ່ນ້ອງ ດອກໜໍ່ຂ່ານະ ແລ້ວແຕ່ຜູ້ມັກ. ບາງຄົນກໍວ່າຂິວ ແຕ່ຂ້າພະເຈົ້າວ່າບໍ່ຂິວເດີ ມັກ. ຢູ່ກັບທຳມະຊາດພີ່ນ້ອງ ຢູ່ສວນຄືເກົ່າ ຊົ່ວຊິອອກຈາກສວນໄປວັດກໍເຄິ່ງຊົ່ວໂມງ. ຢູ່ໃນປ່າພີ້ແຫຼະພີ່ນ້ອງເອີຍ. ຢູ່ສວນ ຢູ່ສວນຄືເກົ່າ. ມີແຕ່ຜູ້ຍິງເດີພີ່ນ້ອງ ກໍເລີຍພັດທະນາສວນບໍ່ຄ່ອຍເລັວປານໃດ. ອີ່ຫຍັງເຮົາກໍໄດ້ຈ້າງ ໄດ້ຈ້າງ ຈ້າງເບິດສວນຄັນແນວ ງົບປະມານກໍບໍ່ມີ. ມີແຕ່ຜູ້ຍິງຢູ່ກັບເອື້ອຍກັບຫຼານຄົນໜຶ່ງ ກັບລູກຊາຍຄົນໜຶ່ງເດີພີ່ນ້ອງເດີ. ພັດທະນາຄ່ອຍໄປເທື່ອລະເລັກເທື່ອລະໜ້ອຍ. ແນວໃດບໍ່ເຫຼືອແຮງ ພວກເຮົາກໍຊິເຮັດເອົາເນາະ. ແຕ່ວ່າແນວໃດແບບເກີນແຮງ ພວກເຮົາກໍຊິຈ້າງຊີ້ນະ ມັນກໍເລີຍບໍ່ ມັນບໍ່ຄືແບບມີຜູ້ຊາຍຢູ່ນຳເນາະ. ຄັນຜູ້ຊາຍຢູ່ນຳນີ້ ເຂົາເຮັດນັ້ນເຮັດນີ້ ຍັງແຮງເຂົາເຈົ້າຈັ່ງຊີ້ຫັ້ນນະ. ພຸ້ນນະ ລູກຊາຍຂ້ອຍນະ ສຽງແລ່ນ ບຸບໆໆໆ ບໍ່ແມ່ນສຽງໂຕຊ້າງ. ໜ້າບໍ່ທັນໄດ້ລ້າງພີ່ນ້ອງ. ອຸ້ຍຕາຍ ເຈັບບໍ່? ເຈັບບໍ່? ຖືກສອກແມ່. ລູກຊາຍບໍ່ທັນໄດ້ເຂົ້າໂຮງຮຽນເດີ ອີກຫຼານຜູ້ໜຶ່ງລະເຂົ້າໂຮງຮຽນແລ້ວພີ່ນ້ອງ ເພິ່ນອາຍຸ 6 ປີ. ແຕ່ວ່າລູກຊາຍຫາແຕ່ 3 ປີ ຄູບໍ່ຮັບ ໂຕນ້ອຍໂພດ. ພຸ້ນນະ ໄປເດັດດອກໄມ້ພຸ້ນນະ. ດອກໄມ້ຢູ່ເຮືອນນີ້ຫ້ຽນເບິດເດີພີ່ນ້ອງ ລູກຊາຍເດັດ. ມືນ້ອຍໆເພິ່ນຫັ້ນເດັດ. ດຽວແມ່ເຮັດຂອງກິນແລ້ວລະ ອາບນ້ຳລະໄປວັດນຳແມ່ເດີ. ໂດຍ ມື້ນັ້ນລູກໄປວັດນຳແມ່ເດີ. ໂດຍ ແມ່ນຫຍັງອັນນັ້ນ? ອໍ ເຫັດ ເຫັດມັນແກ່ແລ້ວລູກ. ແກ່. ໄວ້ຝົນມາກ່ອນເຫັດອອກແລ້ວແມ່ຄ່ອຍພາໄປເກັບເຫັດເດີ. ລູກຊາຍຮູ້ ຕັ້ງແຕ່ 2 ປີພຸ້ນນະພີ່ນ້ອງ ຮູ້ຮອດເຫັດ ເຫັດຫຍັງກິນໄດ້ ເຫັດຫຍັງກິນບໍ່ໄດ້ ຮູ້ເບິດ ຍັງວ່າ. ເພາະວ່າພາເພິ່ນຢູ່ສວນແຕ່ນ້ອຍ ແລ້ວເພິ່ນຮູ້ວ່າ ພາເພິ່ນໄປເກັບເຫັດຕອນນ້ອຍໆພຸ້ນເນາະ ເຫັດຫຍັງກິນໄດ້ ເຫັດຫຍັງກິນບໍ່ໄດ້ ແລ້ວຈື່ມ້ຽນ ເພິ່ນເວລາໄປເກັບນຳເຮົາ ເພິ່ນກໍຈື່ມ້ຽນ ຈື່ ເພິ່ນໃຫຍ່ມາເພິ່ນກໍຮູ້ໄດ໋ ເວລາເຫັດອອກເພິ່ນກໍໄປເກັບ ເຫັດບົດ ເຫັດເຜາະຄືກັນ ເພິ່ນກໍຮູ້ເບິດພີ່ນ້ອງເອີຍ. ຫຼາຍແລ້ວພີ່ນ້ອງ. ກຽມເຄື່ອງປຸງພີ່ນ້ອງ ອາດຊິໄກແດ່ເດີ ແຕ່ບໍ່ໄດ້ໄກ ສາຍຕາຍາວໆນຳກັນ ມີໃຜຈັບກ້ອງ. ກຽມກ່ອນ ກຽມເຄື່ອງປຸງກ່ອນ ສ່ວນປະສົມຂອງມັນກ່ອນພີ່ນ້ອງ. ໂດຍ ກຽມປຸງຂອງກິນໄປວັດ ພີ່ນ້ອງໄປເຮັດບຸນນຳກັນ ເຮັດບຸນໄປເອົາບຸນນຳກັນເດີ. ຮະ? ຂ້ອຍກໍໄປນີ້ແລ້ວ ຂ້ອຍກໍເລາະທົ່ງໄປນີ້ເລີຍ ລັດທົ່ງເລີຍ. ເຮັດຫຍັງ? ເອີ ຜູ້ໃຜຂໍ? ເອີ ເຈົ້າວ່າຄົນ ເອີ ເອີ ມືບາດ ເອີ. ເປັນກະເທີຍເຫລອລູກ? ອາບນ້ຳເດີລູກເດີ ອາບນ້ຳໄປນຳແມ່ເດ້. ອາບນ້ຳ ຕູ້ແຂນ ຕູ້ແຂນໄດນ້ຳໄວ້ພຸ້ນ ແກ້ເຄື່ອງອອກໄປອາບນ້ຳ ໄປນຳແມ່ ໄປວັດນຳແມ່ ໄປຢູ່ຫວາ? ເຈົ້າເວົ້າມາອາບນ້ຳຕູ້ແຂກພຸ້ນໄປ ຢູ່ອ່າງພຸ້ນນະ ຕູ້ແຂກໃສ່ນ້ຳຢູ່ອ່າງພຸ້ນນະລູກຫຼານ. ໄປນຳແມ່ບໍ່? ໄປແລ້ວໄປອາບນ້ຳ. ຍັງ 9 ໂມງເຄິ່ງ ເອີ 10 ໂມງເຄິ່ງ ນັ້ນນະ. ສັນເພນ 10 ໂມງເຄິ່ງ ເຈົ້າເລີ່ມໄປວັດ 10 ໂມງເຄິ່ງ ດຽວແລ້ວເນາະ ມາແລ້ວຕຽມເຄື່ອງ ເຄື່ອງ ໂອ້ຍ. ໂອ້ຍ ທັງໄຫ້ທັງຮ້ອງ ພີ່ນ້ອງ ຕຳຫົວມ່ວນ. ອັນນັ້ນນະ ຈອງຢູ່ໃສບໍ? ນອກໃສ? ໄປອາບນ້ຳ ລູກມາໝົດເຫັນຢູ່ນີ້. ພີ່ນ້ອງ ໄປເອົາບຸນນຳກັນເດີ ແລ້ວເຮົາກໍຊິໄປວັດເດີບັດນີ້. ໄປເອົາບຸນພີ່ນ້ອງເອີຍ ຮ້ອນຄັກ 10 ໂມງປາຍ ຮ້ອນ ຮ້ອນ ຮ້ອນ. ໂດຍ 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 ນ້ຳ ນ້ຳ ແມ່ລ້າງກະຈົກ ນ້ຳ ແມງວັນ ມັນຊິອອກເລກເພິ່ງເນາະພີ່ນ້ອງ. ຈັບດີໆ ອ້າຍເດີ ຈັບດີໆ ເດີລູກເດີ. ຈັບດີໆ ພາໄປວັດ. ພີ່ນ້ອງເດີ ໄປວັດນຳກັນເດີ ໄປເອົາບຸນ ໄປເພນ ຢູ່ວັດບ້ານນັ້ນຂ້ອຍເດີ ສ່ວນຫຼາຍເພິ່ນບໍ່ຄ່ອຍຈັງຫັນພີ່ນ້ອງ ມີແຕ່ເພນຢ່າງດຽວ ແມ້ແຕ່ສິນ 15 ຄ່ຳ ເສຍສິນ 15 ຄ່ຳ ເພິ່ນຈຶ່ງໃສ່ບາດຕອນເຊົ້າ. ວັນທີ 28 ນີ້ສິນ 15 ຄ່ຳ ແຕ່ຄັນບໍ່ແມ່ນວັນສິນລະເພິ່ນອັນນັ້ນ ເພິ່ນບໍ່ສັນເຂົ້າເຊົ້າ ສັນເພນເລີຍ ກໍຄືໄປເພນວັດດຽວ. ຢ້ານບໍ່ທັນ ເພນ ເພິ່ນເພນເຂົ້າອັນ 10 ໂມງເຄິ່ງ. ສວນຈັກຈັ່ນ ຮອດລະດູຕິດຈັກຈັ່ນແລ້ວພີ່ນ້ອງ ໄປຊື້ມາຕິດຈັກ ແນວມາຕິດຈັກຈັ່ນລະບັດນີ້ ຊື້ແນວມາຕິດຈັກຈັ່ນ. ຢູ່ໃນປ່າເດີພີ່ນ້ອງ ເປັນບ້ານສວນ ອອກມາຢູ່ສວນ ຢູ່ໃນບ້ານກໍບໍ່ຮູ້ຈັກຊິເຮັດຫຍັງ. ຢູ່ໃນສວນນີ້ໄດ້ເຮັດຮົ້ວເຮັດສວນ ປູກນັ້ນປູກນີ້ ປູກຜັກ ມີມັງຫຍັງຫຍ້າຂາຍ. ບໍ່ໄດ້ຂາຍກໍຍັງພໍໄດ້ກິນ ພໍບໍ່ໄດ້ຊື້ເຂົາກິນ ໃຫ້ມັນໄດ້ຊື້ແຕ່ຊີ້ນກິນແລ້ວກໍພໍ ພີ່ນ້ອງເອີຍ. ແມ່ນຫຍັງ? ລູກເຮັດຫຍັງ? ຫອຍແຂງ ຊ່າງແຂງ ໂອ້ ຊ່າງລູກແຂງ ເບິ່ງ ເບິ່ງຊ່າງນະແມ່ ເບິ່ງຊ່າງແຂງ ຊ່າງຄືແຂງ ລູກປວດຍ່ຽວຫວາ? ຍ່ຽວແລ້ວ ໂອ້ ຍ່ຽວແລ້ວ ລະບໍ່ຫຼິ້ນຄຸຍເຈົ້າຂອງ ລູກບໍ່ຫຼິ້ນຊ່າງເດີ ແຂງ ໂອ້ຍ ຕົບຊ່າງ ເຫັນວ່າຊ່າງນອນ ບອກຊ່າງນອນ ຊ່າງນອນໄວ້ຊ່າງ ໂອ້ ຊ່າງນີ້ຊ່າງວ່າຕື່ນນອນນະ ຊ່າງນີ້ເນາະ. ພວກຕັດໄມ້ທຳລາຍປ່າ ເຈົ້າຂອງດິນເຂົາບໍ່ຢູ່ເນາະ ເຂົາກໍພາກັນມາຕັດ ຈົນບໍ່ມີບ່ອນຊິຕັດ ຕັດຈົນມັນດັບມັນຖືກ ຈົນບໍ່ມີປ່າ. ຕັດຄັກຕັດແນ່. ຕັດແທ້ກໍຕັດວ່າ ຕັດໄມ້ກໍໄດ້. ປັບ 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 ບໍ່ແມ່ນດິນເຈົ້າຂອງເດ້ ເປັນດິນ ກໍບໍ່ແມ່ນດິນເຂົາເຈົ້າອີກເດ້ພີ່ນ້ອງ ເປັນດິນຂອງຄົນອື່ນເຂົາມາຊື້ມ້ຽນຫັ້ນນະ ແລ້ວເຈົ້າຂອງເຂົາຢູ່ໄກ ແລ້ວເຂົາບໍ່ໄດ້ມາຫັ້ນນະ ຜູ້ຢູ່ໃກ້ກໍພາກັນລັກຕັດເອົາ ບັດນີ້ບໍ່ເຝົ້າບໍ່ໄດ້ ອີ່ຫຍັງກໍເສຍໄປເບິດ. ສວນຜູ້ຂ້າໃຄແນ່ໄດ້ອ້ອມມ້ຽນ. ຊ່ວງນີ້ຖະໜອມກັນຕິ້ວພີ່ນ້ອງ 2-3 ປີໄດ້ ອັນ ໃຫ້ເອົາໄປຂາຍ ຖ້າໃຜຢາກຊື້ເຮົາກໍໄປຂາຍ. ລ້ອມຮົ້ວຄືກັນ ຄັນເຈົ້າຂອງເຂົາບໍ່ຢູ່ກໍເສຍໄປເບິດສວນຜັກແນວເດີພີ່ນ້ອງເດີ. ໂອ້ຍ ປານບ້ານເມືອງບໍ່ມີຄືບໍ່ມີແປ ຄັກຍັງວ່າ ແຈ້ງກໍໄດ້ແຕ່ແຈ້ງ ຄົນກໍຍັງເອົາບໍ່ໄດ້ພີ່ນ້ອງ. ໂດຍ ຮະ ຮະ ແມ່ນຫຍັງເກາະ? ຮອດວັດແລ້ວເດີພີ່ນ້ອງເອີຍ ທັນຢູ່ ທັນຢູ່. ອະພິວາເທມິ ສວາກຂາໂຕ ພະຄະວະຕາ ທຳໂມ ນົບ ນົບ ນົບ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງນະມາມິ. ຊັກໃຫ້ໜ່ອຍ ເສື້ອ. ອ້າຍເລີຍຫາ ແຕ່ວ່າໂທລະສັບດັງເລີຍ ບໍ່ປິດສຽງ ປິດເຄື່ອງ. ອ້າຍ ເປັນຕາໄດ້ບຸນແທ້ລະ ຈົວອ້າຍນີ້ ຕ້ອງບວດປະຕິບັດນະ ຢ່າເອົາມານຳໂທລະສັບ. ປະຕິບັດໃຫ້ມັນໄດ້ ໃຫ້ມັນໄດ້. ນັ່ງດີໆ ແມ່ລູກ ນັ່ງດີໆ ອາຍຄົນ.